ສຸກງາມຍາມດີ ມີໂອກາດກໍໄດ້ມາດອງຢູ່ຮ້ານພັດຕາຄານແສງພິລາບ ນະຄອນຫຼວງວຽງຈັນປາກທາງ ກໍໄດ້ມີໂອກາດມາພໍ້ພົບໝູ່ຄູ່ ເຈົ້າບ່າວເຈົ້າສາວແຕ່ງງານ. ວັນນີ້ມີການແມ່ນເຈົ້າບ່າວເຈົ້າສາວເປັນທີ່ລະລຶກ. ເປັນສັກແທນເວລາ ອັນເປັນລູກຫຼານທັງສອງຝັ່ງສອງຝ່າຍຂອງເປັນເຈົ້າບ່າວເຈົ້າສາວ ເພິ່ນຂຶ້ນມາເປັນທີ່ຮຽບຮ້ອຍແລ້ວ ໃນບໍລິເວນເປັນລະບຽບເນາະ. ຈັ່ງຊັ້ນເພື່ອເປັນການເອີ້ນວ່າເຂົ້າສູ່ພິທີຂອງຄົນເຈົ້າສາວ ແລ້ວກໍເພື່ອເປັນການຂອບໃຈໃນພະເດດພະບິດານ້ອງທີ່ມາຮ່ວມໃນງານໃນຄ່ຳຄືນນີ້. ຈັ່ງຊັ້ນຂໍອະນຸຍາດນຳຮຽນເຊີນ ນາງສົມປະຫວັງ ເນທະວົງ ຕາງໜ້າໃຫ້ໄດ້ຜູ້ຕາງທັງສອງຝັ່ງສອງຝ່າຍ ເພິ່ນໄດ້ຂຶ້ນມາກ່າວໃຫ້ຄວາມໂອວາດລູກຫຼານ ແລະ ເພື່ອເປັນການອວຍພອນໃສ່ເປັນກຽດເປັນສິລິມົງຄຸນໃຫ້ແກ່ຄູ່ສາວຄອບຄົວໃໝ່ໃນຄ່ຳຄືນນີ້. ຈັ່ງຊັ້ນຂໍຮຽນເຊີນເນາະ. ອັນນີ້ເຈົ້າພາບກໍມາຕັດຈໍກັນແລ້ວ. ຈັບໄປທາງຈັບດ່ວນເລີຍເດີ ນີ້ປຸ້ງກ່ອນ. ເມື່ອຍຈັບແລ້ວເດ້ເນາະ. ມື້ນີ້ເຈົ້າພາບເສີບ ມີບຸນຮ່ວມ ມີສຸນ ຈັນທະລາດ ບ່າວສິດໄຄ ເຮົາໄດ້ຕັບຈອກກັບແມ່ບັດເດີມື້ນີ້. ການເດ້ ໄອ້ສົມສະກາດ ໄອ້ສົມສະກາດ ເມື່ອທ່ຽງ ບໍ່ອາບນ້ຳເລີຍ ບໍ່ອາບນ້ຳເລີຍ ອອກຈາກຫັ້ນກໍໄປຕໍ່ເລີຍ ນັ້ນເລີຍ ເອົາ ອັນແມ່ສູນມາສະແດງຫ້າມໄປ ຖ່າຍຮູບເດີ ລູກຖ່າຍຮູບ ໄປຈູດວ່າຈະໄດ້ຫ້າມໄປເດັດຂາດ. ຄົນຄືຊິຫຼາຍ ດຽວຈັບກ້ອງຕໍ່ໃຫ້ວິດີໂອເດີ ຄ່ອຍຊ້າໆເດີ ບໍ່ຕ້ອງເນັ່ງໄວເດີ ຄ່ອຍຊ້າໆ ວິດີໂອ ເພາະຂ້ອຍເຮັດຢູທູບນະ ເຮັດຢູທູບ ເຈົ້າໄປໂລດ ກ່ຽວໆໄປໂລດ ໄປພຸ້ນ ໄປພຸ້ນ ແລ້ວກໍກັບມາບັດນີ້ ຄ່ອຍໆ. ກັບມາເອົາພາບກັບມາຫາຂ້ອຍບັດນີ້ ກັບມາຫາຂ້ອຍ ກັບມາຫາຂ້ອຍນີ້ນະ. ໂອເຄ ໄດ້ລະ ບໍ່ເປັນຫຍັງ ຂອບໃຈ. ໂອ້ ຂ້ອຍເຮັດຢູທູບ ເຮັດຢູທູບລູກ ຈະວ່າລູກຊາຍ ອັນນີ້ ສິ່ງນີ້ ແລະກໍຊິຂໍເຂົ້າໄປສູ່ທາງດ້ານສາມຍຸງຮອບທີສອງເນາະ. ກ່ອນຈະມີງານນີ້ ກ່ອນຈະມີວັນນີ້ ກໍຄືຂາດບໍ່ໄດ້ກໍຄືຜູ້ເປັນພໍ່ເປັນແມ່ ທ່ານເຖົ້າແກ່.